ແລະ ນີ້ຄືສາມສິ່ງທີ່ເຮັດໃຫ້ເຮົາກ້າວຂ້າມອຸປະສັກຕ່າງໆໃນຊີວິດໄດ້. ຂໍ້ທີໜຶ່ງເລີຍຄື ຄວາມອົດທົນ. ຖ້າເຮົາບໍ່ມີຄວາມອົດທົນ, ອົດກັ້ນກັບສິ່ງທີ່ເຮົາເຮັດນັ້ນ, ມັນມີຄ່າເທົ່າສູນແນ່ນອນ ແລະ ມັນພ່າຍແພ້ຕັ້ງແຕ່ເຮົາເລີ່ມເຮັດມັນແລ້ວ. ແຕ່ຖ້າເຮົາມີຄວາມອົດທົນ, ອົດກັ້ນຫຼາຍພໍ, ຕອນແລກໆເຮົາອາດຈະບໍ່ເຫັນຜົນຂອງມັນ, ແຕ່ຖ້າເຮົາມີຄວາມອົດທົນ, ເຮັດຊ້ຳໆ, ຜົນຂອງມັນເທົ່າຮ້ອຍແນ່ນອນ. ຂໍ້ທີສອງກໍຄື ຄວາມເຊື່ອໝັ້ນໃນຕົວເອງ. ຖ້າເຮົາບໍ່ມີຄວາມເຊື່ອໝັ້ນໃນຕົວເອງ, ເຮົາເຮັດສິ່ງໃດໄປກໍບໍ່ມີຄວາມໝາຍ. ແຕ່ຖ້າເຮົາມີຄວາມເຊື່ອໝັ້ນໃນຕົວເອງວ່າເຮົາເຮັດໄດ້, ວ່າເຮົາເກັ່ງພໍ, ສິ່ງທີ່ເຮົາເວົ້າຕໍ່ຕົວເອງມີພະລັງມະຫາສານ ແລະ ຄວາມເຊື່ອໝັ້ນຂອງເຮົານັ້ນຈະພາເຮົາໄປຮອດເປົ້າທີ່ເຮົາຕັ້ງໄວ້ໄດ້ຢ່າງແນ່ນອນ. ແລະ ຂໍ້ສຸດທ້າຍ, ຂໍ້ທີສາມ ນັ້ນກໍຄື ຄວາມບໍ່ຢ້ານ. ທຸກສິ່ງທຸກຢ່າງໃນໂລກນີ້ ມັນເປັນສິ່ງທີ່ຢ້ານທັງນັ້ນ. ຢ້ານວ່າຄົນອື່ນບໍ່ເຫັນດີກັບສິ່ງທີ່ເຮັດ, ຢ້ານເຮັດແລ້ວມີຄົນນິນທາ, ຫຼາຍສິ່ງຫຼາຍຢ່າງທີ່ເຮົາຢ້ານຈົນບໍ່ກ້າລົງມືເຮັດ. ສະນັ້ນແລ້ວ, ຈົ່ງຕັດຄວາມຢ້ານນັ້ນຖິ້ມຊະ, ແລ້ວເອົາຄວາມກ້າມາຕັ້ງຂຶ້ນມາ, ແລ້ວລົງມືເຮັດຢ່າງຈິງຈັງ. ບຸນຈືດເຊື່ອວ່າເປົ້າທີ່ເຮົາຕັ້ງໄວ້ນັ້ນໄດ້ຢ່າງແນ່ນອນ, ຖ້າເຮົາມີຄວາມກ້າທີ່ຈະເຮັດມັນ.